ກ່ອນທີ່ຈະເຂົ້າບົດຮຽນໃໝ່ເນາະ ອາຈານຊິພາແກ້ບົດຝຶກຫັດທີ່ອາຈານໃຫ້ໄປເນາະ. ບົດຝຶກຫັດທັງໝົດມີຢູ່ຫ້າຂໍ້ແມ່ນບໍ່? ສີ່ຂໍ້ຫ້າຂໍ້ເນາະ ສ່ວນວ່າສອງຂໍ້ມັນຊ້ຳກັນ ອາຈານເລີຍກວດຄືນເນາະ. ເອົາມາເບິ່ງສຳລັບຂໍ້ທີໜຶ່ງເນາະ. ຂໍ້ທີໜຶ່ງນີ້ເພິ່ນໃຫ້ໂຈດມາວ່າ ລົດໄຟຂະບວນໜຶ່ງເລີ່ມຕົ້ນເຄື່ອນທີ່ຊຶ່ງເລັ່ງສະເໝີ ອອກຈາກສະຖານທີ່ດ້ວຍຄວາມເລັ່ງ A ເທົ່າກັບ 0.1 ແມັດຕໍ່ວິນາທີກຳລັງສອງ. ຖາມວ່າຈະຕ້ອງໃຊ້ເວລາເທົ່າໃດ ລົດໄຟຂະບວນດັ່ງກ່າວຈຶ່ງຈະມີຄວາມໄວ 36 ກິໂລແມັດຕໍ່ຊົ່ວໂມງ? ໃນໄລຍະເວລາດັ່ງກ່າວ ລົດໄຟເຄື່ອນທີ່ໃນໄລຍະທາງ ອັນນີ້ແມ່ນໂຈດເນາະ ເພິ່ນໃຫ້ມາ. ສະນັ້ນ ທຸກຄັ້ງກ່ອນທີ່ເຮົາຈະແກ້ອອກມາ ເຮົາຕ້ອງອ່ານໃຫ້ມັນເຂົ້າໃຈ ເພື່ອຊິຂຽນເສັ້ນສະໝູອອກມາ. ຖ້າເຮົາເຂົ້າໃຈແລ້ວ ເຮົາຈຶ່ງສາມາດຂຽນເສັ້ນສະໝູໄດ້. ຂຽນເສັ້ນສະໝູອອກມາເນາະ ຂຽນນຳກັນເດີ. ສົມມຸດວ່າກໍລະນີ ສິ່ງທີ່ຮູ້ ມີຫຍັງແດ່ ເພິ່ນໃຫ້ອັດຕາເລັ່ງມາແມ່ນບໍ່? A ເທົ່າກັບ 0.1 ແມັດຕໍ່ວິນາທີກຳລັງສອງເນາະ. ຖາມວ່າຈະຕ້ອງໃຊ້ເວລາເທົ່າໃດ ລົດດັ່ງກ່າວຈຶ່ງຄວາມໄວ 36 ກິໂລແມັດຕໍ່ຊົ່ວໂມງ? ຫຼືວ່າ ສະແດງວ່າ V ຕົວນີ້ເປັນ V ຫຍັງ? VT ແມ່ນບໍ່? ກໍລະນີສຸດທ້າຍ ເທົ່າກັບ 36 ກິໂລແມັດຕໍ່ຊົ່ວໂມງ. ຕອນນີ້ເພິ່ນວ່າໃນໄລຍະເວລາດັ່ງກ່າວ ລົດເຄື່ອນທີ່ໄລຍະທາງເທົ່າໃດ? ສະແດງວ່າເພິ່ນຊອກຫາຫຍັງ? ຊອກຫາເວລາ ແລະ ກະໄລຍະທາງ. ເພິ່ນຊອກຫາເວລາເທົ່າໃດ ແລະ ກະໄລຍະທາງ S ເທົ່າກັບເທົ່າໃດ ເພິ່ນວ່າ. ບາດນີ້ສິ່ງທີ່ຮູ້ນີ້ ເຮົາສົມບູນແລ້ວບໍ່? ຍັງແມ່ນບໍ່? ເພາະວ່າຄວາມໄວນີ້ຍັງເປັນກິໂລແມັດຕໍ່ຊົ່ວໂມງແມ່ນບໍ່? ສະນັ້ນເຮົາຕ້ອງປ່ຽນໃຫ້ມັນເປັນແມັດຕໍ່ວິນາທີ. 36 ກິໂລແມັດຕໍ່ຊົ່ວໂມງນີ້ ປ່ຽນເປັນແມັດຕໍ່ວິນາທີເທົ່າກັບເທົ່າໃດ? ວິທີປ່ຽນອາຈານແນະນຳໄປແລ້ວເນາະ ສຳລັບຊົ່ວໂມງກ່ອນເນາະ. ເຮົາຕ້ອງຫຍັງ? ເຮົາຕ້ອງປ່ຽນກິໂລນີ້ເປັນ 1000 ກ່ອນແມ່ນບໍ່? 1000 ມາຄູນກັບ 36 ສ່ວນວ່າຊົ່ວໂມງນີ້ປ່ຽນເປັນ 3600 ວິນາທີເນາະ ປ່ຽນເປັນ 3600 ວິນາທີ. ສະນັ້ນໄດ້ຢູ່ 3600 ຫຼື 36000 ຫານໃຫ້ກັບ 3600 ຈະໄດ້ຢູ່ 10 ແມັດຕໍ່ວິນາທີເນາະ. ສະນັ້ນຄ່າຂອງຄວາມໄວຂອງ VT ນີ້ເທົ່າກັບ 10 ແມັດຕໍ່ວິນາທີ. ຫຼັງຈາກທີ່ເຮົາປ່ຽນແລ້ວ ເຮົາກະໝາຍຫົວແຖວໂລດເນາະ ຊອກຫາເວລາ ຫາເວລາຈາກສູດໃດ ຢູ່ໃນນີ້ສິ່ງທີ່ກ່ຽວຂ້ອງມີຫຍັງແດ່? ມີອັດຕາເລັ່ງ ມີ VT ສະແດງວ່າສູດທຳອິດແມ່ນຫຍັງ? ສູດທຳອິດກໍແມ່ນສູດຕັ້ງຕົ້ນມັນແຫຼະເນາະ VT ລົບໃຫ້ກັບ V0 ເທົ່າກັບ AT ແມ່ນບໍ່? ເຮົາຖອນເອົາ T ກໍຈະໄດ້ VT ລົບໃຫ້ກັບ V0 ສ່ວນໃຫ້ກັບ A ເນາະ. ສະນັ້ນ ເຮົາຮູ້ວ່າ V0 ນີ້ເທົ່າກັບເທົ່າໃດ? V0 ນີ້ເທົ່າ 0 ແມ່ນຕົວະ ຄວາມໄວເລີ່ມຕົ້ນບໍ່ມີເນາະ. ສະນັ້ນ ເຮົາຈຶ່ງສາມາດຂຽນໄດ້ວ່າ T ເທົ່າກັບ VT ສ່ວນໃຫ້ກັບ A ແມ່ນບໍ່? ສະນັ້ນ ເຮົາແທນຄ່າໃສ່ VT ເທົ່າກັບເທົ່າໃດ? ເທົ່າກັບ 10 ແມ່ນບໍ່? ເຮົາປ່ຽນແລ້ວເດ້ເນາະ 10 ສ່ວນໃຫ້ກັບ A A ເທົ່າກັບ 0.1. ເອົາ ລອງຫານກັນເບິ່ງບັດ. ອາຈານມີວິທີການອີກໜຶ່ງເນາະ ໃນການປ່ຽນເລກຈຸດເປັນເລກສ່ວນ ຫຼືວ່າເປັນເລກກຳລັງ. ສະນັ້ນ 0.1 ນີ້ເທົ່າກັບເທົ່າໃດ? ເທົ່າກັບ 1 ຫານໃຫ້ກັບ 10. ສະນັ້ນ ສົມມຸດວ່າ 0.01 ເດ້ ເທົ່າກັບ 1 ສ່ວນໃຫ້ກັບ 100. ຫຼັງຈຸດເທົ່າໃດກໍແມ່ນເອົາເທົ່ານັ້ນເນາະ ຫານໃຫ້ກັບເທົ່ານັ້ນ ເທົ່າກັບ 1 ສ່ວນ 1000. ຄັນສົມມຸດວ່າເຮົາບໍ່ໄດ້ໃຊ້ຈັກກິໄລເນາະ ສະນັ້ນ 1 ສ່ວນ 10 ຈະເທົ່າກັບ 10 ກຳລັງລົບ 1 ແມ່ນບໍ່? 1 ສ່ວນ 100 ເທົ່າກັບ 10 ກຳລັງລົບ 2 1 ສ່ວນ 1000 ເທົ່າກັບ 10 ກຳລັງລົບ 3. ສະນັ້ນ ອາຈານສາມາດເອົາມາແທນຄ່າໃສ່ໄດ້ບໍ່? 1 ສ່ວນ 0.1 ເທົ່າກັບ 1 ກໍເທົ່າກັບ 10 ສ່ວນໃຫ້ກັບ ສ່ວນໃຫ້ກັບຫຍັງ? ສ່ວນໃຫ້ກັບ 1 ສ່ວນໃຫ້ກັບ 10. ສະນັ້ນ 10 ຕົວນີ້ສາມາດຄູນຂຶ້ນໄປເທິງໄດ້ບໍ່? ໄດ້ແມ່ນບໍ່? ດັ່ງນັ້ນ ເວລາເຮົາຈຶ່ງໄດ້ເທົ່າໃດ? ເທົ່າກັບ 10 ຄູນໃຫ້ກັບ 10 ເທົ່າກັບ 100 ວິນາທີ ແມ່ນບໍ່? ນີ້ແມ່ນຄ່າຂອງເວລາ ເທົ່ານີ້ສຳລັບເວລາ. ເອົາ ໄປຕໍ່ເນາະ ຄັນບໍ່ມີຫຍັງຖາມ ໄປຕໍ່ເດ້. ບາດນີ້ຊອກຫາຫຍັງອີກ? ຊອກຫາໄລຍະທາງແມ່ນບໍ່? ຊອກຫາໄລຍະທາງ ຈາກສູດໃດ? ສຳລັບຊອກຫາໄລຍະທາງມີຢູ່ສອງສູດແມ່ນບໍ່? ສອງສູດ ສາມສູດ ສະນັ້ນ ເຮົາສາມາດໃຊ້ສູດໃດກໍໄດ້ເນາະ. ອາຈານຊິໃຊ້ສູດນີ້ VT ຂຶ້ນກຳລັງສອງລົບໃຫ້ກັບ V0 ເທົ່າກັບ 2AS. ເປັນຫຍັງອາຈານໃຊ້ສູດນີ້? ຍ້ອນວ່າ V0 ມັນເທົ່າກັບ 0 ແມ່ນບໍ່? V0 ຕົວນີ້ V0 ເທົ່າກັບ 0 ສະນັ້ນເຮົາຈຶ່ງໄລ່ງ່າຍຂຶ້ນ. ອັນນີ້ອາຈານສາມາດຂຽນໄດ້ VT ຂຶ້ນກຳລັງສອງເທົ່າກັບ 2AS ແມ່ນບໍ່? ເມື່ອເຮົາຖອນເອົາ S ເຮົາໄດ້ຫຍັງ? S ເທົ່າກັບເທົ່າໃດ? S ເທົ່າກັບ VT ແມ່ນບໍ່? ເພາະວ່າຢູ່ຂ້າງເບື້ອງ S ເປັນອັດຕາສ່ວນຄູນເບິດແມ່ນບໍ່? ສະນັ້ນເຮົາຈຶ່ງຍ້າຍມັນຂ້າມຂ້າງໄປ ຂ້າມຂຶ້ນມາເທົ່າກັບໄປເປັນຫານເນາະ. ສ່ວນວ່າ VT ເຮົາຂຽນຄືເກົ່າ 2AS. ຫຼັງຈາກນັ້ນອາຈານສາມາດແທນຄ່າເຂົ້າເລີຍໄດ້ບໍ່? ໄດ້ເນາະ. VT ເທົ່າກັບ 10 ຂຶ້ນກຳລັງສອງ ຄູນໃຫ້ກັບ A ແມ່ນຫຍັງ? A ແມ່ນ 0.1 ແມ່ນບໍ່? ບາດນີ້ 10 ຂຶ້ນກຳລັງສອງເທົ່າກັບເທົ່າໃດ? 10 ຂຶ້ນກຳລັງສອງນີ້ເທົ່າກັບ 10 ຄູນກັນສອງເທື່ອ ເທົ່າກັບຢູ່ 100. ສະນັ້ນເຮົາຈຶ່ງໄດ້ 100 ສ່ວນໃຫ້ກັບ 0.1 ຄູນໃຫ້ກັບ 2 ອອກເທົ່າໃດ? ອອກຢູ່ 0.2 ເນາະ. ເທົ່າກັບເອົາ 100 ຫານ 0.2 ອອກເທົ່າໃດ? ໃຊ້ວິທີເກົ່າເນາະ ໃຊ້ວິທີປ່ຽນຈາກເລກຈຸດຕົວນີ້ເປັນເລກສ່ວນ ຫຼືວ່າເປັນເລກກຳລັງ ຈະໄດ້ງ່າຍເນາະ. ຖ້າສົມມຸດວ່າຢາກໃຊ້ ຖ້າວ່າຜູ້ໃດເຂົ້າໃຈແລ້ວ ໄປເລີຍເນາະ. S ເທົ່າກັບເທົ່າໃດ? ສົມມຸດວ່າອາຈານຊິປ່ຽນເນາະ ຊິປ່ຽນເລີຍ ເຮົາກໍຈະໄດ້ຢູ່ 2 ສ່ວນໃຫ້ກັບ 10 ແມ່ນບໍ່? ເມື່ອອາຈານເອົາມາແທນຄ່າໃສ່ ກໍຈະໄດ້ຢູ່ 100 ສ່ວນໃຫ້ກັບ 2 ສ່ວນ 10 ເທົ່າກັບ 100 ຄູນໃຫ້ກັບ 10 ສ່ວນໃຫ້ກັບ 2 ແມ່ນບໍ່? ເປັນຫຍັງຈຶ່ງຄູນໃຫ້ກັບ 10? ເພາະວ່າ 10 ຕົວນີ້ອາຈານສາມາດຄູນຂຶ້ນໄປເທິງໄດ້ ແມ່ນບໍ່? ເປັນການຄູນເລກສ່ວນເນາະ ຫຼືວ່າເປັນການຫານເລກສ່ວນ ໃນຄູນໃນ ນອກຄູນນອກ ຕົວນອກຄູນຕົວນອກ ຕົວໃນຄູນຕົວໃນ. ເພາະວ່າ 100 ນີ້ມີສ່ວນໃຫ້ກັບ 1 ໄດ້ຢູ່ເນາະ 100 ມີສ່ວນໃຫ້ກັບ 1 ຢູ່ເດ້ ແຕ່ວ່າເຮົາບໍ່ຂຽນຊື່ໆເນາະ. ເອົາ 100 ຄູນໃຫ້ກັບ 10 ໄດ້ຢູ່ 1000 ແມ່ນບໍ່? 1000 ຫານ 2 ໄດ້ຢູ່ 500. ຫົວໜ່ວຍເປັນຫຍັງ? ນອກຈາກສູດນີ້ແລ້ວເນາະ ເຮົາສາມາດນຳໃຊ້ສູດໃດອີກ? S ເທົ່າກັບ 1 ສ່ວນ 2 AT ກຳລັງສອງບວກກັບ V0 ຄູນກັບ T ເນາະ ສາມາດໃຊ້ສູດນີ້ຄືກັນເນາະ ອອກເທົ່າກັນ ລອງເບິ່ງເນາະ. ຖ້າສົມມຸດວ່າບໍ່ອອກເທົ່າກັນ ສະແດງວ່າເຮົາຄິດໄລ່ບໍ່ຖືກ ຕ້ອງມາຄິດໄລ່ຄືນ ມີຈຸດໃດຈຸດໜຶ່ງທີ່ມັນບໍ່ຖືກ. ເພາະວ່າໃນການຊອກຫາໄລຍະທາງສອງສູດນີ້ສາມາດໃຊ້ຮ່ວມກັນໄດ້ ແຕ່ຕົວໃດຕົວໜຶ່ງກໍໄດ້ ແລ້ວແຕ່ຄວາມສະດວກເນາະ.